ບໍ່ແມ່ນສຽງຈັກເຈົ້າບໍ່ນັ້ນລະ? ຮະ? ບໍ່ແມ່ນບໍ່? ເອົາແລ້ວ ເພິ່ນເຮັດຫຍັງເດ້ບາດນີ້? ເອົາ ພໍດີພີ່ນ້ອງເອີຍ ມາຕໍ່ກັນ ເພື່ອເປັນການບໍ່ເສຍເວລາ ທາງບ່າວໂຕນກໍຊິໃຫ້ທາງນ້ອງເພິ່ນໄປຖາມທາງ ໃຫ້ໄປຕາມເພິ່ນມາເດີຫຼ້າເດີ. ອັນຜູ້ທີ່ເຈົ້າວ່າເພິ່ນເອົາໄຟເຂົ້ານັ້ນແຫຼະເດີ. ຢູ່ໃສເຮືອນເພິ່ນນັ້ນນະ? ຢູ່ໃນພຸ້ນ. ຢາກໃຫ້ມານັ່ງຄຸຍກັນແລ້ວຊິໄດ້ໃຫ້ເບິ່ງນຳກັນຫັ້ນນະ ວ່າສ່ຳນີ້ສ່ຳນີ້ເພິ່ນຊິເອົາສ່ຳໃດ. ເອົາ ສະບາຍດີອີກຮອບເດີຫຼ້າເດີ. ສະບາຍດີອີກຄັ້ງໜຶ່ງ. ໂດຍ ສະບາຍດີນ້ອງ. ມີແຕ່ວ່າເຈົ້າທັງສອງໄປຕາມເພິ່ນມາແດ່ເດີ. ດຽວອ້າຍຊິຖ້າຢູ່ພີ້. ໄປ ດຽວອ້າຍຊິຖ້າ. ເຮືອນເພິ່ນຢູ່ໃນພຸ້ນລະພີ່ນ້ອງ ໃຫ້ນ້ອງເພິ່ນໄປຕາມມາກ່ອນ. ພໍດີທາງບ່າວໂຕນຊິຖ້າຢູ່ພີ້ແຫຼະ ໃຫ້ມານັ່ງແອ່ນນັ່ງລົມນຳກັນ ແລ້ວກໍຊິໄດ້ເບິ່ງນຳກັນຫັ້ນແຫຼະເນາະ. ເອົາ ກ່ອນອື່ນພີ່ນ້ອງ ທາງບ່າວໂຕນກໍກາບສະບາຍດີ ແລະ ສະຫວັດດີອີກຄັ້ງໜຶ່ງເດີພີ່ນ້ອງເດີ. ສະບາຍດີເບິດສູ່ຄູ່ສູ່ຄົນ. ພົບເຈີກັນກັບບ່າວໂຕນໃນຄລິບນີ້ ບ່າວໂຕນຊິຖາມເລື່ອງເຂົ້າຟືນເຂົ້າໄຟວ່າຊັ້ນຊະເນາະ ແລ້ວກໍຟັງເບິ່ງໄປນຳກັນພີ່ນ້ອງ. ຖ້າສົມມຸດວ່າຢູ່ໃນລາຄາເນາະ ຢູ່ໃນລາຄາທີ່ນ້ອງເພິ່ນວ່າຊ່ວງຮອບກ່ອນໆນະ 6 ລ້ານປາຍ ກໍແມ່ນພໍດີເລີຍເນາະ. ບ່າວໂຕນແຕກນີ້ກໍເປັນເງິນກີບກໍ 10,000 ບາດນີ້ກໍຊິໄດ້ຢູ່ 6 ລ້ານປາຍພຸ້ນແຫຼະເນາະ ຊິພໍຢູ່. ຖ້າວ່າມັນບໍ່ພໍອີ່ຫຼີ ຖ້າວ່າມັນຂາດນິດໆໜ້ອຍໆ ດຽວທາງໄທເຮົາ ດຽວຊິຊ່ອຍກັນອອກເນາະ ຖ້າວ່າມັນບໍ່ເໜືອບ່າເໜືອແຮງເຮົາຫັ້ນນະພີ່ນ້ອງ. ພີ່ນ້ອງເພິ່ນກໍຄອມເມັນມາວ່າ ຖ້າວ່າມັນຂາດນິດໆໜ້ອຍໆ ກໍທີມງານໃຈບຸນຈົກກັນຄົນລະເລັກຄົນລະໜ້ອຍວ່າຊັ້ນ ໃສ່ໃຫ້ແດ່ ໃຫ້ມັນພໍແດ່ເດີບ່າວໂຕນເດີວ່າຊັ້ນ. ນີ້ແຫຼະ ດຽວເບິ່ງໄປນຳກັນພີ່ນ້ອງວ່າເພິ່ນຊິວ່າຈັ່ງໃດ. ດຽວໃຫ້ນ້ອງເພິ່ນໄປຕາມ ບໍ່ຮູ້ວ່າຊິມາຫຼືບໍ່ເດ້ເນາະ. ເອົາ ທາງລຸງເຮີມເບົາໄດເນາະ ອອກໄປກ່ອນແລ້ວພີ່ນ້ອງ. ທາງບ່າວໂຕນກໍຍັງຢູ່ລົມເລື່ອງຟືນເລື່ອງໄຟກ່ອນ. ຖ້າເປັນໄປໄດ້ນີ້ກໍຢາກໃຫ້ເອົາເຂົ້າໄວໆນີ້ແຫຼະ ພໍຊິໄດ້ໃຊ້ໄດ້ສອຍແດ່ ເພື່ອເພິ່ນໄດ້ເຮັດຫັ້ນເຮັດນີ້ຫັ້ນນະ. ຈຳເປັນທີ່ສຸດແຫຼະ ແສງສະຫວ່າງເນາະ ສ່ອງນຳທາງພີ່ນ້ອງ. ກອງຈົນເທີນຢູ່ທາງໄມ້ເພິ່ນນີ້ກໍຢ້ານ ບ່າວໂຕນບໍ່ໄດ້ຢ້ານຫຍັງດອກ ຢ້ານເສົາໂຕນ້ອຍໆນີ້ ນີ້ຫັກລົງນີ້ພໍແຮງແລ້ວ ເຈີນທັບເດັກນ້ອຍນີ້ກໍ ປາດໂທ້ ປານບໍ່ວ່າອີກແຫຼະເນາະ. ເອົາ ຈັ່ງໃດກໍໝໍ້ຈໍ້ຈັ້ນເຂົ້າມາ ຄືບໜ້າເຂົ້າມາໃກ້ທຸກທີລະພີ່ນ້ອງ. ເຮືອນນ້ອງພອນເນາະ ກະພໍ່ແມ່ພີ່ນ້ອງເພິ່ນຫຼາຍໆຊ່ອງທາງຊົດຊ່ອຍກັນເຂົ້າມາ ທາງຜູ້ໃຫຍ່ໃຈດີຫຼາຍທ່ານເນາະ ເພິ່ນກະດ້ວຍຄວາມດູໂຕນສົງສານ ເພິ່ນກະບີແບ່ງມາຊົດຊ່ອຍທາງອີ່ຫຼ້າພອນເຮົາເນາະ ກະຈົນມີຮອດປັດຈຸບັນນີ້ ຈົນໄດ້ເຮັດໄມ້ກອງເຈີນເທີນນີ້ເນາະ ກະຍ້ອນຜູ້ໃຫຍ່ໃຈດີຫຼາຍໆທ່ານເນາະ ທີ່ເພິ່ນຊົດຊ່ອຍເຂົ້າມາພີ່ນ້ອງ ຄົນລະນິດຄົນລະໜ້ອຍ ກະຕ້ອງຂໍຂອບບຸນຂອບຄຸນ ຂອບອົກຂອບໃຈຜູ້ໃຫຍ່ໃຈດີເບິດທຸກທ່ານເດີພີ່ນ້ອງເດີ ທີ່ຍື່ນມືເຂົ້າມາຊ່ອຍເຫຼືອທາງຄອບຄົວນ້ອງເພິ່ນ ບ່າວໂຕນເນາະ ໃນນາມຕາງໜ້າສະພານບຸນ ກໍຂໍຂອບບຸນຂອບຄຸນ ຂອບອົກຂອບໃຈທາງພໍ່ແມ່ພີ່ນ້ອງ ແລະ ຜູ້ໃຫຍ່ໃຈດີເບິດທຸກທ່ານທີ່ຊົດຊ່ອຍມາເນາະ. ຂໍໃຫ້ສຸຂະພາບຮ່າງກາຍແຂງແຮງ ລ່ຳໆລວຍໆເດີ ປາດຖະໜາສິ່ງໃດ ຂໍໃຫ້ສົມຄຳມຸ່ງໝັ້ນດັ່ງປາດຖະໜາເດີ. ບໍ່ວ່າເຮັດທຸລະກິດການງານໃດໆ ກໍຂໍໃຫ້ລາບລື່ນໃນໜ້າທີ່ການງານຕະຫຼອດປີ ແລະ ຕະຫຼອດໄປເດີ. ຂໍໃຫ້ອາຍຸໝັ້ນຂວັນຍືນ ລ່ຳໆລວຍໆເນາະ ສາທຸເດີ. ເອົາ ໃນລະຫວ່າງລໍພີ່ນ້ອງ ບ່າວໂຕນຊິຖ້າກ່ອນຈັກໜ້ອຍໜຶ່ງເນາະ ຖ້າເພິ່ນມາກ່ອນ ດຽວລົມກັນວ່າເປັນຈັ່ງໃດ. ແມ່ນຫຍັງເດ້ຄືແລ່ນບາດນີ້? ໂອ້ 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 ໂອ້. ແມ່ນຫຍັງເຮີ້ຍ ໃຜໄລ່ນະ ມາຄືແລ່ນປົບກັນຕຶກໆ ຮະ? ອ້າວ ໂອ້ຍ ກໍນຶກວ່າໄປສັ່ງ ຢ້ານບົ້ງ. ຜູ້ນ້ອງນະຢ້ານບົ້ງ ຜູ້ເອື້ອຍເດ້? ຢ້ານກັນ ເອົາໄມ້ຖືໄປ. ໂອ້ຍເນາະ ເພິ່ນວ່າຈັ່ງໃດລະ? ໂອເຄ ຊັ້ນມີແຕ່ວ່າຖ້າເພິ່ນມາກ່ອນ ມາຄຸຍກັນຕໍ່. ອັນໄມ້ອັນນີ້ມີຢູ່ບໍ່? ລືມບອກພໍ່ແລ້ວ. ລືມບອກພໍ່ແລ້ວ. ໂດຍ. ຂອບຄຸນຫຼາຍໆ. ຢ່າລືມໄດ໋ເດີ ມີແຕ່ວ່າໄປຕັດມາແລ້ວກໍເອົາຜ້າບັດນັ້ນແຫຼະຂຶ້ນໄປມຸງຖ້າເດີ. ໃນໂຕນີ້ແຫຼະພີ່ນ້ອງ ໄມ້ບໍ່ມີ ມັນກໍມັດຍາກແຫຼະ. ຜ້າບັດບ່າວໂຕນເອົາມາໃຫ້ນ້ອງເພິ່ນຢູ່ ຊື້ມາຜືນໜຶ່ງໄວ້ມຸງນີ້ ແລະອີກຜືນໜຶ່ງ ທາງບ່າວໂຕນຊິມີໂປຣແກຣມຢູ່ພີ່ນ້ອງ ໃນລະຫວ່າງຍົກເຮືອນຍົກຊານວ່າຊັ້ນຊະ. ດຽວມີແຕ່ວ່າໃຫ້ຕັດໄມ້ມາຄືອ້າຍເວົ້າຫັ້ນເດີ. ດຽວອ້າຍຊິເຮັດດອກພີ່ນ້ອງເອີຍ. ໂອ້ຍ ແມງຫຍັງໄດ້ມາຕອມກ້ອງບາດນີ້. ແມ່ນບໍ່ນັ້ນລະ? ມາແລ້ວ ມາແລ້ວ ມາແລ້ວ. ຍິ້ມເປີຍໆມານີ້. ໂອ້ ຄັກໆໆ ນີ້. ເອົາ ຈອດກ່ອນ ຈອດກ່ອນ. ເອົາ ສຳບາຍດີເດີພໍ່ເດີ. ສຳບາຍດີ. ມາພີ້ລະ ມາພີ້ ມານັ່ງກັນຢູ່ໂຕະພີ້ກ່ອນ ມານັ່ງລົມກັນກ່ອນຈັກໜ້ອຍໜຶ່ງ. ເອົາ ມານັ່ງພີ້ກໍໄດ້ ພໍ່ ມານັ່ງພີ້ກໍໄດ້ ມາ. ດຽວເຮົານັ່ງ ພີ້ກໍໄດ້ ເປັນຫຍັງ. ໂດຍ ນັ່ງລົມນຳກັນກ່ອນຈັກໜ້ອຍໜຶ່ງ. ສຳບາຍດີອີກຮອບເດີພໍ່ເດີ. ສຳບາຍດີ. ເຮົາຊື່ບ່າວຕູນເດີ. ໂດຍ ກໍພໍດີທາງຜູ້ພໍ່ເພິ່ນກໍຄົນໃນບ້ານນີ້ແຫຼະເນາະ. ແມ່ນ. ອັນລະ ອັນອ້າຍຫານີ້ ອັນມາຈັບກ້ອງອ້າຍແດ່ ມາກໍໄດ້ ມາ. ດຽວອ້າຍນັ່ງລົມກັບທາງພໍ່ເພິ່ນກ່ອນນີ້ເດີ ໃຫ້ເຫັນເດີ. ໂດຍ ໂອເຄ ບໍ່ຕ້ອງຢ້ານມັນດອກ ເຫັນເບິດນັ້ນລະ ຢືນຕົງໆໂລດ. ໂອເຄ ມາ ດຽວແອ່ນລົມທາງພໍ່ເພິ່ນກ່ອນຈັກໜ້ອຍໜຶ່ງ. ຄືຈັ່ງຊີ້ ພໍດີເຮົາວ່າຢາກເອົາໄຟເຂົ້າໃຫ້ນ້ອງເພິ່ນນີ້ນະເພາະ. ໄຟນີ້ມີແຕ່ໄຟໃຫຍ່ນະ ໄຟ 5/20 ນະບໍ່ມີ ມີແຕ່ 5/60. 5/60. ແມ່ນ ລາຄາແລະ 6 ລ້ານ 3. ອັນນະ 5/60 ແມ່ນບໍ່? ທາງພໍ່ວ່ານະ ກົງເຕີ ມີແຕ່ກົງເຕີຊ່ຳນັ້ນເນາະ ກົງເຕີ 5/20 ແລ້ວບໍ່ມີ. ແຕ່ວ່າກົງເຕີ 5/20 ນີ້ ແຮງໄຟມັນຊິອ່ອນກວ່າແມ່ນບໍ່? ແມ່ນ. ໄຟມັນ 60 ແລ້ວມັນໃຫຍ່ 60 ນີ້ມັນໃຫຍ່. ໄຟກາງເອີ້ນວ່າ. ໄຟກາງ. ຖ້າວ່າອີກລຸ້ນໜຶ່ງນີ້ແມ່ນໄຟນ້ອຍເນາະ. ໄຟນ້ອຍ. ໂອ້ ແຕ່ວ່າເພິ່ນເຂົ້າຢູ່ໃນບ້ານນີ້ ເພິ່ນໃຊ້ລຸ້ນໃດສະເພາະ? ມັນມີຜູ້ 5/20 ແລ້ວກໍ 5/60 ຈຸນຳຫຼັງນະ 5/60 ໝົດ. ໂອ້ ຫັນມາພີ້ກໍໄດ້ລະ ຍັງບໍ່ ໂອເຄ. ອໍ ແຕ່ວ່າເພິ່ນມາເຂົ້າອັນຊຸດນຳຫຼັງນີ້ 5/60. ແມ່ນ. ຢູ່ໃນລາຄາເທົ່າໃດນີ້ພໍ່? 6 ລ້ານ 3. 6 ລ້ານ 3 ແສນ. ແມ່ນ. ຫຼົ່ນບໍ່? ຫຼົ່ນເຕີບບໍ່? ຫຼົ່ນນະ ບໍ່ໄດ້ຫຼົ່ນໃດ. ບໍ່ຫຼົ່ນບໍ່? ເພາະວ່າຄັນວ່າຕົກລົງແລ້ວປະມານທິດໜຶ່ງ ບາງເທື່ອບໍ່ຮອດທິດ ບໍ່ ສອງສາມວັນມາໃສ່ ແລ້ວໃສ່ປະມານຊົ່ວໂມງໜຶ່ງແລ້ວ. ບໍ່? ໂຢ ດີໃຈບໍ່? ດີໃຈບໍ່? ທັງຕູ້ພໍ່ລາວເວົ້ານີ້ ໂດຍ ຍິ້ມເປີຍໆບາດນີ້. ຊິໂທໄປສານເພິ່ນກ່ອນ ແລ້ວເພິ່ນວ່າຄັນປະມານຊ້າສຸດແລ້ວແມ່ນທິດໜຶ່ງ ຊ້າສຸດ ຄັນໄວສຸດແລ້ວແມ່ນ 3 ວັນ. ເອົາ ຫຼັງຈາກເພິ່ນມາໃສ່ແລ້ວແມ່ນປະມານຊົ່ວໂມງໜຶ່ງແລ້ວ. ຊ້າສຸດນີ້ແມ່ນທິດໜຶ່ງ. ແມ່ນ. ບໍ່ເກີນທິດເນາະ. ແມ່ນ. ໄວສຸດນີ້ 3 ມື້ ປະມານ 3 ວັນພີ່ນ້ອງ ເພາະວ່າໄລຍະມັນກໍບໍ່ໄດ້ໄກຄືວ່າແຫຼະເນາະ ແມ່ນ ພໍ່ເນາະ. ນີ້ປະມານໃຊ້ສາຍໄຟນີ້ປະມານຈັກແມັດນີ້? ຮອດ ປະມານຢູ່ 20 ປາຍແລ້ວ. ຮອດບໍ່? 20 ແມັດຮອດ ເພາະວ່າມັນເພື່ອໂຄ້ງລົງເດ້. ອໍ ເຮົາຄຳນວນໄວ້ບໍ່ເກີນ 15 ດອກວ່າ. 20 ຫຼື 21 ນີ້ແຫຼະ. ເອົາເຜື່ອໄວ້ເນາະ. ເຜື່ອໄວ້ ເຜື່ອໄວ້ ເພາະວ່າຍ້ອນລົງລຸ່ມອີກເດ້. ໂດຍ ເພາະວ່າມັນກໍບໍ່ຕັ້ງເຮືອນຕັ້ງຊານດອກ ມີແຕ່ຍົກຂຶ້ນໃສ່ເລີຍ. ແມ່ນ ຫັ້ນນະ. ນີ້ແຫຼະທີ່ທາງບ່າວໂຕນກໍໄດ້ລົມມື້ວານນີ້ພີ່ນ້ອງເອີຍ ກໍເວົ້າເລື່ອງຟືນເລື່ອງໄຟນີ້ແຫຼະ. ກໍພໍດີ ພໍ່ເພິ່ນຢູ່ພໍດີ ທຸກມື້ນີ້ກໍຢູ່ບ້ານຢູ່ບໍ່ ຫຼືວ່ານອນໄຮ່ນອນນາ? ຢູ່ ຢູ່ເນາະ. ໃຄຢູ່ຊັ້ນ. ເປັນຈັ່ງໃດຢູ່ທາງໄຮ່ທາງນາ ໄດ້ຕົກກ້າຫວ່ານເຂົ້າແລ້ວ? ຍັງ. ຫາກະຫວ່ານແຕ່ຍັງບໍ່ແຕກ. ບໍ່ ໄດ້ຈັກຕາແລ້ວ? ຕາດຽວ ຕາດຽວ. ເພາະວ່າຝົນບໍ່ຕົກເດີ. ຖາມໄຖ່ສຸກລິບເພິ່ນກ່ອນພີ່ນ້ອງເອີຍ ໄດ້ພົບໜ້າພົບຕາແລ້ວກໍໄດ້. ເອົາ ກໍມີແຕ່ວ່າຢູ່ໃນລາຄາ 6 ລ້ານ 3 ແສນແມ່ນບໍ່? ແມ່ນ. ແຕ່ວ່າເປັນເງິນໄທກໍປະມານໝື່ນເນາະ ໝື່ນນີ້ລະພີ່ນ້ອງ. ກໍໂອເຄລະ ໄດ້ຮູ້ຄຳຕອບແລ້ວ. ຖ້າເປັນໄປໄດ້ນີ້ກໍເຍາະ ເບິ່ງຈັກໜ້ອຍຊິໂທປະສານເພິ່ນ. ບໍ່ ເພິ່ນວ່າຊິໃຊ້ວັນໃດຫັ້ນນະ. ເປັນໄປໄດ້ນີ້ກໍ ຄຳສົມມຸດພໍ່ວ່າງນີ້ກໍໂທລົມ ຄັນເພິ່ນມາບືນນີ້ກໍໃສ່ໂລດແຫຼະພໍ່. ໂດ ເຈົ້າ ເຈົ້າ. ໄວເທົ່າໃດແຮ່ງດີຫັ້ນນະ ບໍ່ຍາກທາງເຮົານະ. ເຈົ້າ ເຈົ້າ ເຈົ້າ. ເພາະວ່າຄັນເພິ່ນມາໃສ່ແລ້ວ ເຮົາກໍພ້ອມຈ່າຍເງິນ. ເຈົ້າ. ຫັ້ນນະ ກໍເຮົາກໍບໍ່ໄດ້ຊື້ຫຍັງບໍ່ ສ່ວນທີ່ເຫຼືອແມ່ນຢູ່ ບໍ່ ຢູ່ກັບເຂົາໝົດ. ຢູ່ນຳເຂົາເບິດເລີຍ. ແມ່ນ ເພິ່ນໃຫ້ມີແຕ່ສອງດອກນະ ລຸ່ມມັນດອກໜຶ່ງ ເທິງດອກໜຶ່ງ. ດອດໄຟນະ. ແມ່ນ. ຖ້າວ່າເຮົາຢາກໄດ້ເພີ່ມ ຢາກຕິດເພີ່ມ ແມ່ນເຮົາຊື້ມາໃສ່ເອງ. ໃສ່ເອງ. ຊື້ຫຼອດມາໃຫ້ເພິ່ນໃສ່ເອງ. ແມ່ນ. ໂອ້ ແຕ່ວ່າຂອງມາກັບມັນນີ້ແມ່ນເພິ່ນໃຫ້ສອງຫຼອດ. ແມ່ນ. ເທິງຫຼອດໜຶ່ງ ຂ້າງລ່າງຫຼອດໜຶ່ງເນາະ. ມີແຕ່ວ່າຕາມນັ້ນແຫຼະພໍ່. ເຈົ້າ ຂອບໃຈຫຼາຍໆ. ຂອບໃຈທັງພໍ່ຫຼາຍໆເດີພໍ່ເດີ. ເຈົ້າ ຂອບໃຈ ຂອບໃຈ. ມີແຕ່ວ່າໂທລົມແລ້ວກະໃຫ້ ຄັນເພິ່ນມາມື້ອື່ນແລ້ວກະມາໃສ່ໃຫ້ໂລດ. ເຮົາມານີ້ຄູ່ມື້ຢູ່. ເຈົ້າ ເຈົ້າ. ບໍ່ເປັນຫຍັງ ມາຄູ່ມື້ຢູ່ ມີແຕ່ເອົາລົງໄປກ່ອນ ສາມຍົກເຮືອນຍົກຊານແລ້ວກະຈັ່ງຄ່ອຍຍ້າຍຂຶ້ນເນາະ. ເຈົ້າ. ເພາະວ່າໃນການທີ່ຈະສ້າງເຮືອນສ້າງຊານນີ້ ໂຍເນາະ. ກໍໃຊ້ເວລາແຫຼະ. ຈຳເປັນເດ້ໃນການໃຊ້ໄຟນີ້ກໍໄດ້. ມື້ນັ້ນຂ້ອຍກໍເວົ້າກັບພໍ່ເພິ່ນນີ້ ຂ້ອຍວ່າຄັນເພິ່ນຊ່ວຍນະ ໃຫ້ເພິ່ນຊ່ວຍໄຟກ່ອນກໍໄດ້ ຂ້ອຍວ່າ. ໂດຍ. ມາລົງໄວ້ໃນເຮືອນນ້ອຍນີ້ ແລ້ວກໍກົບໄມ້ກົບອັນນັ້ນກໍສະບາຍໄຟເອງຫັ້ນນະ. ໂດຍ ແມ່ນ. ຄັນໃຊ້ໄຟໝູ່ແລ້ວ ຈັກໝູ່ຊິເອົາແບບໃດ ຂ້ອຍວ່າ. ແມ່ນ. ມັນຍາກ. ນັ້ນແຫຼະພໍ່ ເຮົາກໍຍັງຄິດຢູ່ ທີແລກນັ້ນ ຕອນທັງຜູ້ໃຫຍ່ເພິ່ນຍັງບໍ່ທັນໄດ້ຊົດຊ່ອຍໃນໂຕນີ້ ກໍເຮົາກໍລົມກັບນີ້ແຫຼະ ທັງບ່າວດີເພິ່ນໄປຖາມທັງແມ່ຕູ້ເພິ່ນຢູ່ເຮືອນນີ້ແຫຼະ ວ່າອາໄສໄຟເພິ່ນກ່ອນຫັ້ນນະ. ໃນເມື່ອມາມີງົບມາແລ້ວກໍເຮົາໄດ້ຕັດສິນໃຈຄຸຍກັບພໍ່ເພິ່ນວ່າ ເອົາໄຟນີ້ແຫຼະສຳຄັນວ່າ ເພື່ອກົບໄມ້ກົບຕອກເຮັດຫັ້ນເຮັດນີ້ ມັນຈັ່ງສະດວກສະບາຍນະ. ມັນຈັ່ງງ່າຍ. ແລ້ວຊິປຸກຢູ່ນີ້ບໍ່ ຫຼືຈະປຸກຢູ່ພຸ້ນ? ສ່ວນພຸ້ນນະພໍ່. ກໍໄດ້ວ່າປຸກນີ້. ບໍ່ແມ່ນ. ຮະ? ດິນພໍ່ຕູ້. ດິນພໍ່ຕູ້ເນາະໂຕນີ້. ໂດຍ. ແລ້ວຊິແບ່ງກັນບໍ່? ເພິ່ນ ໂດຍ ເພິ່ນແບ່ງໄປພຸ້ນພໍ່. ກໍໄດ້ວ່າຄັນວ່າປຸກນີ້ແຫຼະ ໃຫ້ບັກກົກນີ້ກ່ອນ. ເພາະວ່າ ແມ່ນແລ້ວ ຕົ້ນມະຂາມນີ້ເນາະ. ອັນຕະລາຍແທ້ໆ ຕົ້ນໃຫຍ່ແທ້. ຄັນວ່າປຸກແລ້ວ ແລ້ວບັກຍາກໄດ໋ເນາະ. ແມ່ນ ສຳຄັນນີ້ແຫຼະໂຕນີ້. ແຕ່ໂຕນີ້ເຮົາກໍຍັງຄິດຢູ່ໄດ໋ນີ້ພໍ່. ກົກພ້າວນີ້ເນາະ. ແມ່ນ. ຖ້າເປັນໄປໄດ້ຢາກເອົາລົງເຮົາອະ. ເອົາລົງເລີຍ. ເພາະວ່າມັນປຸກເຮືອນແລ້ວ ມັນຄວາມສ່ຽງເພິ່ນນັ້ນແຫຼະ. ສ່ຽງມັນ ຕົ້ນໄມ້ມັນສູງເດ້. ອັນນີ້ເຂົາກໍບອກເຈົ້າຂອງ ກໍວ່າຖ້າມັນຫຼົ່ນລົງ ຫຼືວ່າມັນກົ້ນນີ້ ມັນທັບສາຍໄຟແຮງສູງນີ້ ເສຍເງິນຫຼາຍເດ້. ເຂົາວ່າລາງເທື່ອມັນໄຟໄໝ້ໝົດບ້ານອັນນີ້ເດ້ ຊິເຮັດຈັ່ງໃດ? ແມ່ນ. ແລ້ວເຈົ້າຂອງມັນຫານໜ້ອຍໜຶ່ງແມ່ນບໍ່? ໂອ້ ແລ້ວເຂົາວ່າຫານລົງອີກ ແລ້ວມາດຶງອີກເປັນຫຍັງ? ເຮືອນໜູຕອນຍັງບໍ່ທັນປຸກນີ້ນະ. ໂດຍ. ອັນຫານໄດ້ງ່າຍເບື້ອງນັ້ນ ແລ້ວກໍມີແຕ່ເບື້ອງນີ້ ດຶງມາພີ້ໄປໄດ້ ໄປບັດນີ້. ແຕ່ຕົ້ນຂາມນີ້ກໍສູງໃຫຍ່ແຮງອີ່ຫຼີ. ຖ້າວ່າ ຕົ້ນຂາມມັນແຕ່ສະໄໝກ່ອນເນາະ ບໍ່ແມ່ນດຽວນີ້. ຂ້ອຍຍັງບໍ່ທັນເກີດຄືກັນ. ປາດໂທ້ ຫັ້ນໃຫ້ພີ່ນ້ອງເພິ່ນໄດ້ເບິ່ງແດ່. ລະ ຕົ້ນນັ້ນແຫຼະ ຕັ້ງແຕ່ພໍ່ມັນເກີດພຸ້ນນະ. ແມ່ນ. ໂອ້ໂຫ ຄັກແນ່ອີ່ຫຼີຊະ. ມັນກໍອັນຕະລາຍຢູ່ແຫຼະ ຖ້າວ່າ ຕົ້ນຂາມມັນບໍ່ແມ່ນດຽວນີ້ເນາະ ມັນແຕ່ກ່ອນ 75. ເກີດພາຍຸລົມພັດໄປໃສ່ສາຍໄຟແຮງສູງນັ້ນ ຄືເວົ້າຫັ້ນແຫຼະ ໄຟຟ້າໄໝ້ເຮືອນໄໝ້ຊານນີ້ບໍ່ແຮງແຫຼະ. ແມ່ນແລ້ວ ມັນຢູ່ໃກ້ໝໍ້ມັນໂລດນີ້. ແມ່ນ. ອັນນີ້ເຂົ້າປີໃດພໍ່? ອັນນີ້ໄຟຟ້າ ຂໍອະນຸຍາດຖາມ. 2024 ນີ້ແຫຼະ 23 24 ນີ້ແຫຼະ. ເອົາ ກໍຫາໄດ້ໃຊ້ໄດ້ປີໜຶ່ງນີ້. ບໍ່? ແມ່ນ. ໄຟຟ້າເຂົ້າຫາກະຫວ່າງປີ 2023 24 ນີ້. ແມ່ນ. ແລ້ວກະນຳໃຊ້ປີໃດນີ້ນະ? ນຳໃຊ້ເລີຍ ໄດ້ເຂົ້າແລ້ວກໍນຳໃຊ້ເລີຍ. ເຂົ້າແລ້ວນຳໃຊ້ເລີຍເນາະ. ນຳໃຊ້ 24 ເລີຍ. 24 25 ນີ້ເລີຍ. ຢູ່ໃນບ້ານນີ້ກໍທັງເບິດທັງມວນນີ້ກໍຈັກຫຼັງຄານີ້? 63. 63 ຫຼັງຄາເຮືອນ. ແມ່ນ. ອັນນີ້ເພິ່ນເອີ້ນເທີມໃຫຍ່ເນາະ. ເທີມໃຫຍ່ ນັ້ນແຫຼະເທີມນ້ອຍ. ອອກໄປນອກນັ້ນເທີມນ້ອຍພີ່ນ້ອງ ທາງຜ່ານເຂົ້າມານະ. ແມ່ນ. ບ້ານນີ້ເກີດກ່ອນ ແຕ່ວ່າບ້ານເທີມນ້ອຍອອກຈາກບ້ານນີ້. ແຕ່ວ່າບ້ານນັ້ນໃຫຍ່ກວ່າບ້ານນີ້. ບ້ານນັ້ນ 100 ປາຍ 120. ຄືຈັ່ງວ່າແນວນັ້ນ. ແມ່ນແນວນັ້ນເດ້. ທຳອິດກໍສອງຫຼັງສາມຫຼັງອອກໄປພຸ້ນນະ. ໂດຍ. ແລ້ວບັດນັ້ນເຂົາຂະຫຍາຍນັ້ນ ບັດເຂົາບັດໃຫຍ່ກວ່ານະ. ຫ່ວຍ ບ້ານນີ້ເກີດກ່ອນ. ມັນກໍແປກຢູ່ເດ້ເນາະ. ແມ່ນ. ແທນທີ່ນີ້ ໂຕນີ້ໄດ້ຊິໃຫຍ່ກວ່າເນາະ. ບໍ່ແມ່ນ ບ້ານອັນນີ້ຫຼັງຈາກວ່າມີເຮືອນມີຊານແລ້ວກໍຈັກໄດ້ຄົນລາງເທື່ອກໍໝົດ ແລ້ວກໍໜີໄປຫັ້ນນະ ບາງເທື່ອຍົກຍ້າຍໄປຫັ້ນຍົກຍ້າຍໄປນີ້ ແບບບໍ່ຢູ່ໝ່ອງເກົ່າ. ໂອ້ ມີການນິ່ງຕີງໄປເລື້ອຍໆນະ. ໂອ້ຍເນາະ ອໍ ປະມານ 60 ປາຍຫຼັງຄານີ້ເນາະ ຢູ່ໃນບ້ານເທີມໃຫຍ່ ແຕ່ວ່າບ້ານເທີມນ້ອຍພັດ 100 ກວ່າຫຼັງຄາບາດນີ້ ເຕັມຢູ່ພຸ້ນບາດນີ້. ໝ່ອງນັ້ນມັນສະດວກສະບາຍໃນການອອກ ທາງອອກວ່າຊັ້ນຊະພີ່ນ້ອງ. ຫາກແຕ່ວ່າກ່ອນຊິເຂົ້າມາຮອດບ້ານເທີມໃຫຍ່ນີ້ ກໍຂ້າມຫ້ວຍສອງຫ້ວຍ ຄືທາງບ່າວຕູນວ່ານັ້ນແຫຼະພີ່ນ້ອງ. ອັນຕະລາຍ ຂົວໂຕແລກນະ ຈັກຊິແມ່ນຊິຫຼົ່ນລົງມື້ໃດກໍຍັງບໍ່ຮູ້. ໄປມາແຕ່ລະມື້ນັ້ນກໍສ່ຽວຢູ່ເດ້ພໍ່ເອີຍ ສ່ຽວແຫຼະ ຢ້ານເດ້ໃນການນັ້ນຂ້າມຂົວນັ້ນກໍ ໂອ້ຍ ວ່າລົດເປັນລົດໃຫຍ່ເນາະ ກັ້ນໃຈຫຸ້ມໆ ແລ້ວ ຄັນຜ່ານມາສະພານໂຕນີ້ນັ້ນໂອເຄຢູ່ ກໍຍັງພໍແໜ້ນໜາກວ່າໂຕແລກຢູ່ຫັ້ນນະ. ເອົາ ມີແຕ່ຕາມນັ້ນເດີພໍ່ເດີ ຂອບອົກຂອບໃຈຫຼາຍໆເດີພໍ່ເດີ. ຊິໂທຫາແລ້ວກໍປະສານວ່າມື້ໃດມື້ໃດຊິມາບອກ. ໂອເຄ ໂອເຄ ພໍ່ເຮົາມານີ້ຄູ່ມື້ ມີຫຍັງຖ້າວ່າບໍ່ຢູ່ ມີແຕ່ຝາກຄວາມແມ່ນ້ອງເພິ່ນກໍໄດ້. ຂອບໃຈຫຼາຍໆພໍ່ ຂອບໃຈ. ດີແລ້ວບາດນີ້ ຍິ້ມເປີ້ຍໆ ຄືກໍໄດ້ ໄວແທ້ວ່າແລ້ວເນາະ. ບຽດໄປงั้ນ ມາພີ້ກໍໄດ້ນ້ອງເອີຍ ຢ້ານວ່າເຫຼື້ອມຕາ. ເປັນຈັ່ງໃດ ຫຼັງຈາກທີ່ທາງ ເອົານີ້ໄມ້ນີ້ ຮ້ອນແທ້ໆ. ຫຼັງຈາກທີ່ທາງພໍ່ເພິ່ນເວົ້າໃຫ້ຟັງເມື່ອກີ້ນີ້ ກໍດີໃຈແລ້ວເນາະ ຊິໄດ້ແລ້ວ ດີໃຈ. ໂດຍ ຊິໄດ້ໄວໆນີ້ເນາະ. ໂດຍ ຖ້າສົມມຸດວ່າເພິ່ນໂທລົມແລ້ວ ມື້ອື່ນເພິ່ນພ້ອມເຂົ້ານີ້ແມ່ນ ກໍຢາກເບິ່ງໜັງ ຢາກເບິ່ງໜັງ. ໂດຍ ເອົ້າ ມີໂທລະທັດ ມີທີວີແລ້ວບໍ່ ຈຶ່ງຢາກເບິ່ງໜັງ? ບໍ່ມີ ຢາກເບິ່ງ. ຊ່າງວ່າແທ້ບາດນີ້. ເອົາໄຟເຂົ້າແລ້ວ ເຈົ້າມີບໍ່ທີວີເບິ່ງ? ບໍ່ມີ. ເຈົ້າຊິເບິ່ງແນວໃດຊັ້ນບາດນີ້? ຮະ ເຈົ້າຊິເບິ່ງແນວໃດ? ບໍ່ຮູ້ ຖ້າມື້ໃດມີກໍຢາກໄດ້. ຮະ? ຖ້າມື້ໃດມີກໍຢາກໄດ້ ຢາກເບິ່ງ. ຖ້າວ່າມື້ໃດມື້ໜຶ່ງມີມາຫາໄດ້ ໂດຍ ແລ້ວໄດ້ເງິນແລ້ວຊື້ເອົາ. ຢາກເບິ່ງໂທລະທັດ ຢາກເບິ່ງທີວີນີ້. ໂດຍ ໂອ້ຍ ເທັກໂນໂລຢີເພິ່ນສະໄໝນີ້ນະ ເພິ່ນບໍ່ຄ່ອຍໄດ້ຢາກເບິ່ງແນວໃດ ທີວີນີ້. ແນວບໍ່ມີໂທລະສັບ ແນວບໍ່ມີໂທລະສັບ. ໂດຍ ຖ້າວ່າມີໂທລະສັບນີ້ຊິງ່າຍກວ່າເນາະ. ໂດຍ ແຕ່ວ່າກໍຊິຍາກແຫຼະ. ແບບໃດນະ? ແບບບໍ່ມີສັນຍານໃນບ້ານ ຕ້ອງໄປກາງຄ່ຳກາງຄືນເຖິງຈະໄປທົ່ງນາ. ທົ່ງນາໃສ? ທົ່ງນາ ຫາສັນຍານນະ. ໂດຍ ໂອ້ຍ ຊິກ້າອອກບໍ່ຊະ? ບໍ່ຮູ້ແຫຼະ. ແຕ່ກໍຍອມຮັບຢູ່ວ່າມັນບໍ່ມີສັນຍານ ພີ່ນ້ອງ ຢູ່ບ້ານນີ້. ໂອ້ ຍາກແທ້ໆ ຂີດໜຶ່ງສອງຂີດກໍຍັງບໍ່ມີ. ເພິ່ນໃຊ້ຫຼັກຫຍັງປົກກະຕິຢູ່ໃນບ້ານນີ້? ຫຼັກ 7 ຫຼັກ 5. ໂດຍ ໄດ້ຍິນເພິ່ນວ່າທີ່ຫຼັກ 5 ກໍມີ ຫຼັກ 9 ກໍມີ ຫຼັກ 7 ກໍມີ. ແຕ່ວ່າຫຼັກ 9 ອ້າຍກໍໃຊ້ຫຼັກ 9 ນີ້ນະ ມັນຊົດບໍ່ມີໂຕ E ຂຶ້ນເລີຍພີ່ນ້ອງເອີຍ. ໃຜເດ້ໂທມາບາດນີ້ເນາະ ໂທມາກໍຂໍໂທດຂໍອະໄພຫຼາຍໆແລ້ວພີ່ນ້ອງ ບໍ່ມີສັນຍານຮັບຊ້ຳ. ໂທເຂົ້າໄດ້ແຕ່ຮັບບໍ່ມີ ຮັບບໍ່ໄດ້ ບໍ່ມີສັນຍານ. ແຖວ ແຖວ ເດີກີ້ ແມ່ນຫຍັງອັນນັ້ນ? ເຕີບເລີຍແມ່ ຕະມັນນະ ເຕີ ມາແຕ່ໃສ? ມາແຕ່ສວນ. ອີຫຼ້າເພິ່ນວ່າໄປເຝົ້າສວນມື້ນີ້ນະ. ໂດຍ ຜູ້ດຽວນີ້? ໂດຍ ໂອ້ ຄືເກັ່ງແທ້. ໃສນ້ອງເຈົ້າຜູ້ໜຶ່ງເດ້ຊະ? ອາໄທບໍ່ໄດ້ໄປ. ບໍ່? ໂດຍ ແລະອາລຳເດ້? ອາລຳກໍບໍ່ໄດ້ໄປ. ອາລຳໄປໃສ? ພຸ້ນ ມັນຈະໄປ ເດີກີ້ ແມ່ນຫຍັງນາງ? ຮະ? ໂອ້ຍ ຄືນຶກວ່າຖົງອີ່ຫຍັງ ຖົງມ່ວງ. ນຶກວ່າຖົງເງິນຖົງຄຳຊະດອກ ຄືຈະວ່າໃສ່ຄັກແທ້ໆ. ໂອ້ ກະເປົາຄັກອີ່ຫຼີນີ້ ເປົາສູ້ຊີວິດອີ່ຫຼີນີ້. ຍັງຮີດ ມັນຮີດບໍ່ໄດ້ບໍ່? ໂດຍ ໂອ້ ເອົາມາແຕ່ໃສອັນນີ້? ບໍ່ນຳດາວ ບໍ່ລະ ເຈົ້າເອົາມາແຕ່ໃສນາງ? ຮະ? ໝາກມ່ວງໝູ່ ໝູ່ເອົາໃຫ້ບໍ່? ແອມບໍ່ເນາະ? ກະຊິແອມຢູ່ເບິ່ງນີ້ ຫອມຊັບເນາະ. ກຸຈານີ້ໄປ ຮະ? ກິນເບິ່ງກ່ອນ ກິນເບິ່ງກ່ອນ. ຄັກກະດີ ເນາະ ຕະງາມ ຫອມເດ້ພີ່ນ້ອງ. ໝາກມ່ວງຫຍັງເນາະ? ບໍ່ຮູ້ຄືກັນ. ລ້າງກ່ອນກວ່າ ເຫັນວ່າກໍໄດ້ເນາະ. ຈຶ່ງປາດລຽບຮ້ອຍຢູ່. ເອີ ໂພດຫຼໍ. ໂອ້ ປາດແລ້ວອາຍເວີຍ. ຢາກກໍຢາກແຮງກໍດີ ກິນໂລດໄດ້ ບໍ່ເປັນຫຍັງດອກ ກິນໂລດ ກິນໂລດ. ພີ່ນ້ອງເອີຍ ກໍມາລະມາ ຂອບໃຈຫຼາຍໆ ບາດນີ້. ໂອເຄ ກໍຖືວ່າໄດ້ຄຳຕອບຈາກຕູ້ພໍ່ເພິ່ນເມື່ອກີ້ນີ້ເນາະ. ໂດຍ ຖ້າວ່າເພິ່ນໂທປະສານງານ ຖ້າວ່າເພິ່ນພ້ອມແມ່ນມື້ອື່ນ ວ່າຊັ້ນ ຊິເອົາໄຟລົງວ່າຊັ້ນ. ນີ້ແຫຼະພີ່ນ້ອງເອີຍ ເສົາມັນຢູ່ນີ້ ດຶງລົງມາໄວ້ນີ້ກ່ອນ. ຍົກເຮືອນຍໍຊານຂຶ້ນແລ້ວ ຈັ່ງຄ່ອຍຍ້າຍຂຶ້ນເຮືອນໃໝ່ເນາະ. ບ່ວງມາແລ້ວເດີ. ສຳຄັນເລີຍລະພີ່ນ້ອງ ເລື່ອງຟືນເລື່ອງໄຟນີ້ ນຳແສງສະຫວ່າງມາໃຫ້ທາງນ້ອງພອນເພິ່ນ. ຈັກ. ຮະ? ຄັກອີ່ຫຼີ ຈັກໝູອີ່ຫຍັງ. ຄັກອີ່ຫຼີ. ໂດຍ ຍາກກວ່ານົກກະຕາແລ້ວເນາະ ກະເຈັດຈ້ະ ແອມບໍ່ນາ. ຕ້ອງພິສູດນັ້ນນະ ແອມບໍ່ແອມກະ ຄ່ອຍຄ່ຳລົງແລງແລ້ວພີ່ນ້ອງເນາະ. ໂອ້ຍ ເນາະ. ຮະ? ສົ້ມ. ສົ້ມ ແນວໃດຈັ່ງວ່າສົ້ມ? ຊີມແລ້ວ. ບໍ່ ໄດ້ຍິນກິ່ນມັນ. ໄດ້ກິ່ນຊື່ໆກໍຮູ້ແລ້ວ. ອ້າວ. ໂອ້ຍ ຄັກກະດີ. ເອີ ແລ້ວກໍແຮງເລີນລະວຽນັ້ນນະ. ເນາະ ແນ່ນອນ. ສົ້ມແນ່ນອນວ່າຊັ້ນ. ຈິມນີ້ ງາມໆ ເຍາະໆ ຫວານໆ ສົ້ມໆ. ງາມໆ ເຍາະໆ. ໂດຍ. ແປວ່າຫວານໆ ສົ້ມໆ. ໂດຍ. ຫວານອົມປ່ຽວເນາະ. ຫວານອົມປ່ຽວ. ຈັກຢູ່ບໍ່? ເຍາະ ຫວານໆ ສົ້ມໆ ເຈົ້າວ່າ. ຫວານໆ ສົ້ມໆ. ເຫັນແຕ່ຊັ້ນແຫຼະອ້າຍກະ. ເອົາເຕີເລີຍ ແປະລຽບຮ້ອຍ. ແອມ ແອມຢູ່. ຕະແອມກະ ເອົາ ອ້າຍກິນ. ຫຶ? ກິນ. ອ້າຍກິນຫຍັງນະ? ໝາກມ່ວງ. ກິນໝາກມ່ວງ. ໂດຍ. ໂອ້ ເບິ່ງນ້ອງກິນຕາສົ້ມຕາຫວານຢູ່ ອ້າຍກໍບໍ່ຢາກປານໃດແຫຼະ ມັນສົ້ມເນາະ. ບໍ່ ອີງຕາມແບບຄົນມັກ. ອີງຕາມຄົນມັກ. ໂດຍ ນ້ອງລາວກໍວ່າຫວານຢູ່. ນ້ອງວ່າຫວານ. ໂດຍ. ແຕ່ເຈົ້ານະສົ້ມໆ ຫວານໆ. ໂດຍ. ໂອ້ຍ ຟັງຍາກແທ້ເດບາດນີ້ ຊິສົ້ມກໍບໍ່ສົ້ມ ຊິຫວານກໍບໍ່ຫວານເນາະ. ເວົ້າແລ້ວກໍເຄິ່ງກາງເນາະ. ໂດຍ. ແບ່ງເຄິ່ງກັນວ່າຊັ້ນຊະ. ແບບມັນຊິສົ້ມແດ່ ຊິຫວານແດ່. ເອີ ແຕ່ວ່າບໍ່ທັນສຸກຄັກປະຈັກ. ສຸກຄັກເລີຍ. ຢ້ານມັນຫາກະສຸກນີ້ແມ່ນແຫຼະ ມັນກະສົ້ມແດ່ຫວານແດ່ຫັ້ນແຫຼະ ຖືກແຫຼະ. ເອົ້າ ຫົວຫຍັງ? ກະດີ ອ້າຍກໍຢາກຈັກ. ຮະ? ບໍ່ມີຫຍັງ. ແຕກຕ່າງກັນຢູ່ພີ່ນ້ອງເອີຍ ຫຼັງຈາກທີ່ເພິ່ນໄດ້ໄປສີດຫືດສີດຢາມາມື້ວານນີ້ ໄດ້ກິນຫືດກິນຢາ ສົງໄສກໍຊິດີຂຶ້ນແລ້ວລະເນາະ ຈັ່ງຍິ້ມແຍ້ມແຈ່ມໃສແດ່. ມາມື້ວານນີ້ໂລດ ໜ້າຫ່ຽວໜ້າຫຸບຢູ່ ເຈັບວ່າຊັ້ນ. ເຫັນແຕ່ໃນຄລິບດອກ ລົງກະລຸ້ນສະໄລເດີລົງເລີຍ ໄຖຕູດລົງໄປວ່າຊັ້ນ. ເຈັບເບື້ອງໜຶ່ງ. ຫື? ເຈັບເບື້ອງໜຶ່ງເພິ່ນສັກ. ບໍ່? ໂດຍ. ເອີ ມັນກະເຈັບເປັນທຳມະດາຫັ້ນແຫຼະ. ບໍ່ ແບບຢາໂຕສີຂາວໆຫັ້ນ ສີດເບື້ອງນີ້ເຈັບຄ່ອຍໆ. ສີດເບື້ອງນີ້ ໂອ້ ບໍ່ໄດ້ ບໍ່ໄດ້ ຕາຍເລີຍ. ຕາຍເລີຍ. ໂດຍ. ນ້ຳຢາຫຍັງໂຕນະ? ຢາສີແດງ ໆ. ຢາສີແດງ. ໂດຍ. ຢາວິຕາມິນ ຢາມີແຮງຫັ້ນປະຈັກ. ໂອ້ໂຫ ເຈັບເດ້ໂຕນະ. ໂອ້ຍ ເຈັບຮ້ອນແທ້ໆນັ້ນນະ. ເພິ່ນຈູດສອງເຂັມຄືກັນນີ້ ຢ້ານຕາຍ. ຢ້ານຂ້າມໄປ ຄືງູໄປ ມັນຍ່າງບໍ່ໄດ້. ເອີ ວ່າມັນເຈັບຄັກ. ເຂົາວ່າເຈັບຄືກັນທັງສອງເຂັມນີ້ ຢ້ານຄືຕາຍແທ້ໆ. ໂດຍ. ຄືຄານໄປໂລດ. ໂອ້ຍ ໂອເຄພີ່ນ້ອງເອີຍ ຖືວ່າເນາະ ໃນຄລິບນີ້ເຮົາກໍຖືວ່າໄດ້ຖາມເລື່ອງຟືນເລື່ອງໄຟ ກໍຖືວ່າຫາຍຂ້ອງໃຈໄປແລ້ວເນາະ. ມີແຕ່ວ່າ ໂດຍ ເພິ່ນໂທປະສານງານ ແລ້ວກະເພິ່ນພ້ອມເຂົ້າມື້ອື່ນ ແມ່ນມື້ອື່ນນີ້ກໍລຸຍເລີຍ. ຕິດຕັ້ງແລ້ວ ອີຫຍັງຄືຍິ້ມເປີ້ຍຢູ່? ດີໃຈແຫຼະ ດີໃຈ ໂດຍ ດີໃຈ ຍິ້ມປາກບໍ່ຮຸບແລ້ວບາດນີ້. ໄຟຟ້າມາແລ້ວຊິໄດ້ເບິ່ງໜັງລາວວ່າ. ຫາກທີວີເພິ່ນນີ້ບໍ່ມີ. ຈັກເພິ່ນຊິເອົາຫຍັງເບິ່ງ. ກໍມີທີວີ ມີໂທລະທັດໄວ້ ໄຄຢູ່ດອກ ເອົາໄຟເຂົ້າແລ້ວພໍໄດ້ເບິ່ງໂລດ. ເອົາ ບໍ່ເປັນຫຍັງດອກເນາະ ຊ່ຳນັ້ນ ຂໍໃຫ້ແຕ່ວ່າໄດ້ແສງສະຫວ່າງນຳທາງນີ້ແຫຼະ ພໍໄດ້ສ່ອງຍາມກາງຄ່ຳກາງຄືນເນາະ. ໂດຍ ມັນກໍຮຸ່ງຫູຮຸ່ງຕາກໍໂອເຄແລ້ວບາດນີ້. ຕໍ່ໄປມັນກໍຄັນມີໄຟແລ້ວ ມັນຊິໄດ້ມີພັດລົມແລ້ວບາດນີ້. ມັນກໍບໍ່ໄດ້ນອນຮ້ອນແລ້ວບາດນີ້. ມີມາຫາໄດ້ ເຮົາກໍຊື້ເອົາ. ຮັກເດ້. ຮະ? ຖ້າມີຄັກອີ່ຫຼີ. ຖ້າມີໄຟນະ. ໂດຍ. ຊື້ພັດລົມມາພັດຄັກອີ່ຫຼີ. ໂດຍ. ມັນກໍຊິບໍ່ຮ້ອນແລ້ວບາດນີ້. ດີແລ້ວລະເນາະ. ກະພັດລົມມັນກະອີງຕາມຍີ່ຫໍ້ ອີງຕາມລຸ້ນພີ່ນ້ອງ ອີງຕາມຂະໜາດ. ຂະໜາດນ້ອຍປະມານ 500 ກວ່າບາດກະມີ ຂະໜາດໃຫຍ່ປະມານ 1100 1200 ກະມີ ແລ້ວແຕ່ ມີຫຼາຍແບບ ບໍ່ຍາກດອກ ຕອນນັ້ນນະ ຂໍແຄ່ວ່າເຮົາມີເງິນ. ໄປ ບາດນີ້ເວົ້າແລ້ວກໍແຮ່ງຊິຍືດຊິຍາວເນາະ ຈະໄດ້ຂໍຈົບຄລິບ ແລະ ລ່ຳລາກ່ອນ. ໂດຍ ຂອບຄຸນຂອບຄຸນຫຼາຍໆເນາະ. ໂດຍ ຂອບອົກຂອບໃຈ ຢູ່ດີມີແຮງ. ໂດຍ. ສະບາຍດີພີ່ນ້ອງເດີ. ສະບາຍດີ. ສະບາຍດີ. ມາໃໝ່ອ້າຍນີ້. ໂອເຄ ພີ່ນ້ອງເອີຍ ຄ່ອຍຄ່ຳລົງແລງຈັກໜ່ອຍ ສຽງແມງໂຄເລມາເດ້ນີ້. ເອົ້າ ພີ່ນ້ອງເອີຍ ກໍຖືວ່າໄດ້ລົມໄດ້ແອ່ນເນາະ ເລື່ອງຟືນເລື່ອງໄຟກໍແລ້ວເສັດສິ້ນເປັນທີ່ຮຽບຮ້ອຍ. ນີ້ເສົາເພິ່ນລົງມາຫາເຮືອນນີ້ ລາວວ່າໃຊ້ເພື່ອໄວ້ປະມານ 20 ແມັດ ລາວວ່າ ແຕ່ທາງບໍ່ຕູນຄຳນວນໄດ້ປະມານ 15 ອັນນະ ກໍຊາວໄວ້ກໍດີຄືກັນ ເພື່ອໄດ້ຕັ້ງເຮືອນໃໝ່ຍົກຂຶ້ນແລ້ວມັນຈັ່ງຊິບໍ່ ຢ້ານວ່າສາຍມັນສັ້ນໂນ່ນນີ້ນັ້ນ ເພື່ອດຶງລົງມາອີກແດ່ນະ. ໄປ ຈັ່ງໃດກໍຂອບບຸນຂອບຄຸນຫຼາຍໆ ພໍ່ແມ່ພີ່ນ້ອງ ຢູ່ດີມີແຮງເບິດສູ່ຜູ້ສູ່ຄົນ. ລ່ຳລາແລ້ວ ທາງບໍ່ຕູນກໍພົບເຈີກັນຄລິບໜ້າ. ສຳລັບຄລິບນີ້ ບໍ່ຕູນຈົບລົງພຽງສ່ຳນີ້ກ່ອນເດີພີ່ນ້ອງເດີ. ຢູ່ດີມີແຮງເບິດສູ່ຜູ້ສູ່ຄົນ. ໄປແລ້ວພີ່ນ້ອງ ສະບາຍດີເດີ.